ສຳບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບຂ້ອຍ ແລະ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫຼອນເນາະ. ສະບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງເອີຍ ພົບພໍ້ກັບຂ້ອຍແລ້ວ ຫ່າງຫາຍໄປຫຼາຍອາທິດ. ມື້ນີ້ຊິມາແກງໜໍ່ໄມ້ຄືເກົ່າເນາະ ງ່າຍໆ ເຮົາຕົ້ມໄວ້ແຕ່ມື້ວານແລ້ວ ຈືດແລ້ວ ເຮົາເອົາມາລ້າງນ້ຳກ່ອນ. ຊື້ມາ 30 ບາດ ກໍຫຼາຍເຕີບ. ນີ້ເຮົາຈະແກງແຊບໆ ຕ້ອງມາລ້າງຄວາມຂົມມັນອອກ. ອັນນີ້ເຮົາຊິແກງໃສ່ເຫັດອໍຣິຈິ ນີ້ ໜໍ່ໄມ້ງາມໆ. ນີ້ ພິກອັນນີ້ ຊື້ມາແຕ່ຫ້າງເນາະ ຊື້ມາແຕ່ແມັກໂຄ ງາມໆ 23 ບາດ ເອົາໃສ່ກ່ອງມາຢ່າງດີ. ພິກກະຫຼ່ຽງ ຂ້ອຍມັກທີ່ມັນບໍ່ເຜັດແຮງຫັ້ນນະ ກໍເລີຍແບບຊື້ ຊື້ຕະຫຼາດເຜັດໆ ອັນນີ້ບໍ່ເຜັດແຮງປານໃດ ຖືວ່າໂອເຄ. ດຽວໄວ້ໃຫ້ລູກໂດດ ສອງໜ່ວຍສາມໜ່ວຍພໍ. ນີ້ ທີນີ້ຊິຕຳ ເກັບໄວ້ ແລ້ວກໍພິເສດນີ້ ເຫັດອໍຣິຈິ ແກງໃສ່ເຫັດອໍຣິຈິໜ້ອຍ ແຊບເດ້. ເວລາເຮົາໄປແກງ ເຮົາຕັກຖືກຈັ່ງຊີ້ ຫຍ້ຳກຶບໆໆໆ ຜັກຂະແຍງ. ໜ້າຮັກ ໜ້າຮັກຂະໜາດ ເຫັດອໍຣິຈິ ອັນນ້ອຍໆນີ້ເປັນຕາແພງ ນີ້ ດອກນ້ອຍໆ ລອງເອົາໄປແກງເບິ່ງເນາະ ອັນນ້ອຍໆ ແກງໃສ່ແຊບ ເປັນ ເວລາເຮົາສົດແກງໜໍ່ໄມ້ກໍຖືກເຫັດນະ ໂອ້ ແຊບແຮງ ເປັນຕຶບໆໆໆ ຕົວດອກໃຫຍ່ເຮົາກໍສາມາດແບ່ງໄດ້. ນີ້ເຮົາກໍຊິລ້າງ ກໍຕຽມໄວ້. ດຽວເຮົາມາຂົ້ວໝູໜ້ອຍໜຶ່ງເນາະ ເພາະວ່າໃສ່ຄໍໝູເຫຼືອຈາກອັນຜັດມາມ່າເນາະ ເຫຼືອໜ້ອຍໜຶ່ງ ເຮົາຊິມາແກງໃສ່ໜໍ່ໄມ້ ເຮົາບໍ່ໄດ້ໃສ່ຫຼາຍເນາະ ຖ້າໃສ່ຫຼາຍແລ້ວມັນຊິອັນນີ້ໂພດ. ເຮົາຊິມາຂົ້ວໃຫ້ມັນສຸກກ່ອນເນາະ ແລ້ວເອົານ້ຳໃສ່ຕົ້ມໝູໄວ້ກ່ອນ ໃຫ້ມັນສຸກ ຈະໄດ້ບໍ່ຄາວເນາະ. ໃສ່ນ້ຳມັນໄປໜ້ອຍໜຶ່ງເນາະ ເວລາຂົ້ວມັນຈະໄດ້ຫອມໆ ໃສ່ນິດດຽວພໍ. ຂົ້ວສຸກ ອັນ ພໍມັນໝາດໆ ແລ້ວກໍເອົານ້ຳໃສ່ຕົ້ມໄວ້ກ່ອນເນາະ ເຮົາກໍຊິໄປຕຽມເຄື່ອງແກງໜໍ່ໄມ້ຕໍ່ເນາະ. ມັນຈະບໍ່ຄາວ ເຮົາມາຂົ້ວແລ້ວ. ເຮົາຂົ້ວໝູເຮົາສຸກສຳລານແລ້ວນະ ດຽວເອົານ້ຳໃສ່ກ່ອນ ຕົ້ມໄວ້ກ່ອນ. ນີ້ ດຽວເຮົາມາຕຳເຂົ້າເບືອກັບບັກພິກກັນເນາະ ຕຳເຄື່ອງແກງໃໝ່ກັນ. ນີ້ເຮົາຕຳເຂົ້າເບືອກັບບັກພິກເຮົາແຫຼກແລ້ວເນາະ ເຮົາຊິໄປແກງແລ້ວບັດນີ້ ແກງໜໍ່ໄມ້ນຳກັນເດີບັດນີ້ ແຊບໆ. ມາເບິ່ງໝູເຮົາເນາະ ນີ້ນ້ຳເດືອດ ພໍດີເຮົາປ່ຽນໝໍ້ເນາະ ໝໍ້ຕົ້ມໜໍ່ໄມ້ມັນນ້ອຍ ກໍເລີຍມາປ່ຽນເປັນໝໍ້ໂຕນີ້. ເທໜໍ່ໄມ້ລົງບັດນີ້ ລູກໂດດເຮົາກໍໃສ່ໄປຮຽບຮ້ອຍ. ນີ້ ນີ້ ເອົາເຂົ້າເບືອທີ່ເຮົາຕຳລົງ ຄົນມັນເຂົ້າກັນກ່ອນເນາະ ເພາະວ່າຈັ່ງໃດມັນຊິເປັນກ້ອນຕິດກົ້ນ ຕ້ອງຄົນມັນໃຫ້ມັນສຸກກ່ອນຈັ່ງເຊົາຄົນເນາະ ເພາະວ່າເຂົ້າເບືອນີ້ມັນຊອບຕິດກົ້ນໝໍ້ ເວລາແກງໜໍ່ໄມ້ ຕ້ອງຄົນ. ນີ້ ດຽວເອົານ້ຳຍານາງລົງ ຫົວຍານາງເຮົາກະຄັ້ນໄວ້ແຕ່ມື້ວານພຸ້ນແຫຼະ. ຕົ້ມນ້ຳທີ່ເຮົາຕົ້ມໝູໄວ້ກ່ອນເນາະ ເຮົາຊິປຸງກ່ອນ. ບວບອີ່ຫຍັງເຮົາກໍບໍ່ໄດ້ໃສ່ເນາະ ນີ້ເຮົາແກງໃສ່ແຕ່ເຫັດຢ່າງດຽວ. ນີ້ເຫັດອໍລິຈິລາວ ເອົາລົງເລີຍ. ຕົວໃດອັນໃຫຍ່ໆແດ່ເຮົາກໍຈີກເຄິ່ງມັນແຕກ. ຕົວໃດອັນຕົວນ້ອຍໆເຮົາກໍບໍ່ໄດ້ຈີກນະ ເອົາໄວ້ເປັນຕ່ອນເລີຍ ອ້ວນໆ. ອັນຕົວໃຫຍ່ຂ້ອຍບໍ່ຄ່ອຍມັກປານໃດ ອັນຕົວນ້ອຍໆນີ້ຂ້ອຍມັກ ແບບກິນນະ ມັນໜຶບໆດີ. ຄົນຊະກ່ອນ. ດຽວເອົານ້ຳຍານາງມາລົງເນາະ. ນີ້ ດຽວເທນ້ຳຍານາງລົງ ຟຶບ ນ້ຳຍານາງກໍຂຸ້ນດີ ວ່າປັ່ນໃສ່ເຄື່ອງປັ່ນແບບ ອັນນັ້ນ ລ້າງກົ້ນຄົກນຳພ້ອມ. ເອົາເຂົ້າເບືອ ເຮົາໃສ່ນ້ຳຍານາງແລ້ວ ເຮົາກໍຊິມາປຸງເນາະບັດນີ້ ງ່າຍໆເລີຍ ແກງໜໍ່ໄມ້ກໍໄດ້. ມື້ນີ້ບໍ່ໄດ້ໃສ່ບວບ ບໍ່ໄດ້ໃສ່ບັກອຶ ໃສ່ແຕ່ເຫັດພໍ ກັບໜໍ່ໄມ້ລ້ວນໆ. ໃສ່ໝູເພື່ອຄວາມນົວຊື່ໆເດ້ ທີ່ຈິງກໍບໍ່ໄດ້ມັກກິນໝູປານໃດດອກ. ໃສ່ໃຫ້ມັນນ້ຳນົວໆ ເວລາຈ້ຳນ້ຳກິນກັບເຂົ້າໜຽວຮ້ອນໆ ຫຼືເຂົ້າເຈົ້າ ແຊບໆ. ເຮົາຊິມາປຸງເນາະບັດນີ້ ຂາດບໍ່ໄດ້ຄືນ້ຳປາແດກ ໜຶ່ງທັບພີ ສອງທັບພີ ສາມທັບພີພໍ. ປາແດກຕ້ອງເຖິງເນາະ ແກງໜໍ່ໄມ້ ຖ້າປາແດກບໍ່ເຖິງບໍ່ໄດ້ແຊບເດ້. ຕໍ່ໄປກໍເປັນເກືອເນາະ ອັນນີ້ເກືອໃສ່ໜ້ອຍໜຶ່ງກໍພໍ. ນີ້ພໍແລ້ວ ເພາະວ່ານ້ຳປາແດກມັນກໍເຄັມຢູ່ແລ້ວ. ຕໍ່ໄປກໍເປັນຜົງນົວ ນີ້ຜົງນົວ ໃສ່ຫຼາຍແຊບຫຼາຍ ປະມານເກືອບເຄິ່ງທັບພີພໍເນາະ. ໃສ່ລົງໄປເລີຍ ຄົນໃຫ້ມັນເຂົ້າກັນ ດຽວກໍລໍເຫັດສຸກກໍແລ້ວເນາະ ວ່າໝູມັນສຸກແລ້ວ. ຂັ້ນຕອນສຸດທ້າຍເຮົາກໍຊິໃສ່ແຕ່ຜັກຂະແຍງແລ້ວກໍແລ້ວ. ແກງໜໍ່ໄມ້ຂອງເຮົາ ເປັນຕາແຊບບໍ່? ນີ້ມີລູກໂດດພ້ອມ ຍົວໆຈ້າ. ປິດຝາໄວ້ກ່ອນ ດຽວລໍມັນສຸກມາເບິ່ງອີກຮອບໜຶ່ງເນາະ. ມາເບິ່ງແກງໜໍ່ໄມ້ເຮົາເນາະ. ໂອ້ຍ ພົດແລ້ວ ພົດບົວໆເລີຍ ສຸກແລ້ວ ສຸກລຽບຮ້ອຍເນາະ. ດຽວເຮົາຊິເອົາຜັກຂະແຍງລົງຕອນສຸດທ້າຍ. ຫອມ ໜ້າກິນສຸດໆ. ວ່າເຫັດເປັນຕາແຊບບໍ່? ໜ້າຮັກ ໜ້າຮັກເຫັດນະ ແບບຕະມຸຕະມິ. ແລ້ວເຮົາສົດຖືກນີ້ ຫຍ້ຳກຸດໆໆໆ ແຊບ. ລອງໄປແກງເບິ່ງເນາະ ແຊບແຮງ. ແຕ່ວ່າຂາຍທົ່ວໄປອາດຈະບໍ່ມີແບບນ້ອຍໆຊີ້ເນາະ ອັນໃຫຍ່ໆ ຂ້ອຍຊື້ມາຈາກແມັກໂຄເນາະ. ໜ້າຮັກມາກ ມີດອກນ້ອຍກວ່ານີ້ກໍມີເດ້ ແຕ່ຂ້ອຍເອົາປະມານນີ້ ພໍດີແຊບ. ຫອມ ຫອມແຮງ. ດຽວເຮົາຊິປິດແກັສກັນນະ ເພາະວ່າແກງໜໍ່ໄມ້ເຮົາສຸກແລ້ວ. ນີ້ເປັນຕາແຊບ ເຫິງແລ້ວບໍ່ໄດ້ກິນແກງໜໍ່ໄມ້ ກໍບໍ່ໄດ້ຖ່າຍຄລິບດົນແລ້ວເນາະ ທໍ້ ຖ່າຍລົງກໍບໍ່ມີຄົນເບິ່ງ ແລ້ວກໍບໍ່ຜ່ານຈັກເທື່ອ. ເຮັດມາ 5 ປີແລ້ວ 5 ປີ 6 ປີແລ້ວ. ແຊບ ແຊບສຸດໆໄປເລີຍ. ມາເດີ ມາກິນເຂົ້ານຳກັນແຊບໆ ບັດນີ້. ກງໜໍ່ໄມ້ໃສ່ເຫັດອໍຣິຈິ ເອີ້ນຖືກຫຼືບໍ່ເນາະ ເດົາເອົາ ເຂົາເອີ້ນຈຸຈິ ຈຸຈິນີ້ແຫຼະ ແຊບ ຫອມ. ມາເດີ ມາເດີ ບັດນີ້ ຄລິບນີ້ອຳລາພາຈາກພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່. ໄປແລ້ວ ສະບາຍດີ. ຝາກເບິ່ງຝາກຊົມແດ່ເດີ.